ເອົາ ສະບາຍດີທຸກຄົນ. ເອົາ ສະບາຍດີແດ່ ສະບາຍດີແດ່. ສະບາຍດີ ເຮັດແນວໃດ? ສະບາຍດີ ເຮັດແນວໃດ? ສະບາຍດີ. ອ້າວ ບໍ່ເຮັດບາດນີ້ນະ. ໂອ້ ແລ້ວ ລູກໃຜວະ? ເອົາ ມື້ນີ້ພານັກຮຽນເຮັດສວນ ເອົານັກຮຽນມາບົກສວນເນາະ ບົກສວນເຮັດຢູ່ເຮັດກິນເນາະ ຢູ່ໃນຫໍພັກ. ກະຊີວິດຄູ່ຫໍພັກກະປະມານນີ້ເນາະທຸກຄົນ. ອັນນີ້ຫົວໜ້າທີມງານຢູ່ອັນຫໍພັກ ໄດ້ນຳພານັກຮຽນບົກສວນ ເຮັດສວນຜັກຢູ່ຫໍພັກເນາະ ໄວ້ໃຊ້ສອຍກິນ. ຊ່ວງນີ້ຜັກຫອມປ້ອມແພງແມ່ນລະ ຜັກຫອມປ້ອມແພງ ກໍເລີຍຕ້ອງໄດ້ເຮັດສວນເນາະ. ນີ້ເອົານັກຮຽນທີ່ເຂົາຢູ່ຫໍພັກນຳກັນນີ້ແຫຼະ. ກິໂລ 10,000 ເດີ ຫົວສີໄຄເດີ ສີໄຄ. ນີ້ກໍບໍ່ຫົດນ້ຳ ມີໝາກເຜັດພ້ອມ ເຜັດຂີ້ໜູ. ຊິປູກນີ້ເນາະ ຊິປູກອີກເນາະ ປູກໃສ່ງານດອງ. ດຽວນະ ສີ່ນານ ອັນອີກສາມ ສີ່ ອັນນີ້ຫົວໜ້າອອກແຮງງານນີ້ ຈູດໄຟຈົນໄຟໄໝ້ ຈູດຫຍ້າເນາະ ຈູດຫຍ້ານີ້ໄຟໄໝ້ນີ້ມີໝາກໜຶ່ງ ອັນນີ້ຕົ້ນໝາກນາວ ຖືວ່າຈູດຫຍ້ານີ້ໄຟໄໝ້ເລີຍ ມີຟັງເພງໄປນຳ. ຖ່າຍຜົນງານກ່ອນ. ໂອ້ຍ ຊິໄຄ ໂອ້ ນີ້ຫັກແລ້ວນີ້ ປົກແລ້ວເດ້ ປົກອາທິດແລ້ວ ປົກໄວ້ຢູ່ໄວ້ກິນເນາະທຸກຄົນເນາະ. ອັນນີ້ ນີ້ຕົ້ນແປ້ງນົວ ໜ່ວຍກ້ານດີເດ້ເນາະ ຊິກແພັກທັງນັ້ນນີ້. ເບິ່ງ ໂຊຊິກແພັກເບິ່ງ ໂຊຊິກແພັກເບິ່ງ. ຂ່າກໍມີ ອັນນີ້ຕົ້ນໝາກເລັ່ນເນາະ. ບົວລະພາ ນີ້ກໍເປັນສວນໜຶ່ງ ແຕ່ວ່າເຈົ້າຂອງສວນນີ້ຍັງບໍ່ທັນມາເນາະ. ກະ ຕົວນີ້ເປັນແຫຼ່ງຫອຍ ທີ່ອາຈານເອກພິພັດເພິ່ນເອົາຫອຍມາລ້ຽງ ກະອອກລູກຫຼາຍຢູ່ນີ້. ກະຊີວິດຫໍພັກເນາະ ກໍຈຳເປັນຕ້ອງໄດ້ເຮັດໝົດທຸກຢ່າງ ແລ້ວກໍລ້ຽງຫອຍ ແລ້ວເອົາປາຫາງນົກຍຸງເນາະ ປາຫາງນົກຍຸງມາປ່ອຍໃສ່ ອອກລູກເຕັມນີ້. ທາງຫຼັງນີ້ກໍກຳລັງບົກ. ນີ້ເປັນຕົ້ນມະເຂືອ ພໍໄດ້ກິນເນາະທຸກຄົນ ຢູ່ຫໍພັກ. ຂອງກິນກະເອົາແຕ່ບ້ານມາແດ່ ແລ້ວກະສ່ວນໜຶ່ງກະຖືວ່າໄດ້ພາກັນປູກຝັງຢູ່ໃນຫໍພັກນີ້ເນາະ. ກໍມີຂ່າ ນີ້ກໍຜັກຫວານ ນີ້ເນາະ ມີປົງຍອດລະ ແລ້ວກໍຜັກໃບແປ້ງນົວເນາະ. ແຕ່ວ່າທາງອື່ນເຂົາເອີ້ນແນວໃດກໍບໍ່ຮູ້ ແປ້ງນົວ. ມີຍອດມັນຕົ້ນເນາະ ນີ້ ແລ້ວກະບ່ອນອາບນ້ຳ ກະມີບ່ອນຫວານເນາະ ທີ່ສາມາດກິນໄດ້ ເອົາມາປູກຢູ່ນີ້ ກະແຜ່ລາມຫຼາຍຢູ່ ແລ້ວກະຕົ້ນໝາກພ້າວກຳລັງເອົາມາ. ນີ້ກໍຄູເຮົາພັກ. ມີໝາກຂາມກະມີ ໝາກຍົມ ຕົ້ນໝາກຍົມເນາະ ໝາກຂາມ ໝາກຂາມສົ້ມເນາະ ນີ້ກໍສອງຕົ້ນໝາກຂາມສົ້ມ ໝາກຫຸ່ງກໍມີເນາະທຸກຄົນ ນີ້ໝາກຫຸ່ງຢູ່ໃນພຸ້ນ ນີ້ເນາະ. ໂອ້ ຍາວເລີຍ ກໍພໍໄດ້ກິນເນາະ ນີ້ຕົ້ນໝາກຂາມ ກໍເປັນໝາກທັງສອງຕົ້ນລະ ຕົ້ນໝາກຂາມ ຖືວ່າໄດ້ກິນ ກໍພໍໄດ້ກິນເນາະທຸກຄົນເນາະ ຢູ່ຫໍພັກ ຊີວິດຫໍພັກເປັນແບບນີ້ແຫຼະ ແລງໆມາກໍພາກັນຊອກຢູ່ຊອກກິນ ແລ້ວກໍຊ່ວຍກັນປູກຝັງ ເພື່ອໃຊ້ສອຍຢູ່ໃນຫໍພັກເນາະ ແລ້ວກໍຕັດຫຍ້າ ນີ້ເປັນຫໍພັກນັກຮຽນເນາະ ຊົນເຜົ່າເຂົາ ນັກຮຽນຊົນເຜົ່າເຂົາມານອນຢູ່ໃນໂຮງຮຽນ ດຽວນີ້ຕັດບ່ອນທີ່ເຂົາໄຕ້ໄຟສີເນາະ ໄຕ້ໄຟສີເອົາແມງໄມ້ ຖືວ່າໄດ້ກິນແມງໄມ້ທຸກມື້ທຸກມື້ເນາະ ຖືວ່າໄດ້ກິນບໍ່ຂາດສາຍເລີຍ ໄຕ້ທຸກມື້ກໍໄດ້ກິນທຸກມື້. ນີ້ກໍຕົ້ນໝາກຕອງເນາະ ຂ້າພະເຈົ້າໄດ້ເອົາມາປູກ ກໍໃຫຍ່ໄດ້ກິນ 2-3 ປີແລ້ວ ຖືວ່າໃຫຍ່ ໃຫຍ່ແລ້ວເນາະ ຕົ້ນໝາກຕອງ. ເອົາ ແລ້ວລະຕິ ແລ້ວລະຕິ. ຍອດນັກຮຽນຊົນເຜົ່າສ່ວນໜຶ່ງ ອັນນີ້ເປັນຜູ້ຊາຍທີ່ເຄີຍຢູ່ບ້ານ 30 ເນາະ ເມືອງຕົ້ນເຜິ້ງ ແຂວງບໍ່ແກ້ວນີ້ແຫຼະ ກໍໄດ້ມານອນຫໍພັກ. ອັນນີ້ກໍເຈົ້າປູກເນາະ ຫົວສີໄຄເນາະ ແຕ່ວ່າປູກໄດ້ປີໜຶ່ງແລ້ວ ປູກແຕ່ປີແລ້ວເນາະ ແຕ່ວ່າປີນີ້ມັນຫົວຟູ ກໍເລີຍຈະຍ້າຍລົງດິນ. ເຮັດຫຍັງ? ຈະປູກ ປູກຂາອີກ. ປູກ ໂອ້ ປູກບໍ່ໄດ້. ໄປປູກໃສ່ພຸ້ນ ຕຶບໃດ໋. ໂອ້ ນີ້ໝາກພິກ ຫົວໜ້າເຂົາກໍງາມກວ່ານີ້ເນາະ. ນີ້ເດີ ຄົນປູກຂາຢູ່ນີ້ເດີ. ຖ້າງາມບໍ່ງາມກໍເບິ່ງນີ້ແຫຼະ ເບິ່ງແຕ່ຄົນກໍຮູ້. ຖ້າມັນມີຄຸນຄ່າຕ້ອງປູກຂາໄວ້. ກໍຖືວ່າບົກແລ້ວລະເນາະ ບົກສວນແລ້ວລະ ນັກຮຽນເຂົາກໍໄດ້ກັບໄປຫຼິ້ນບ້ານລະ ຖືວ່າໄດ້ຢູ່ແປດນານເນາະ. ອັນນີ້ບົກແຕ່ມື້ວານ ກໍຄືຄູທອງວັນເພິ່ນບົກເນາະ ອາຈານທອງວັນເພິ່ນບົກໃຫ້ນັກຮຽນມາສັບມື້ກີ້ນີ້. ຈະປູກຜັກປ້ອມເນາະ ປູກຜັກປ້ອມ ຜັກກາດໃສ່ ເພາະວ່າຊ່ວງນີ້ຜັກປ້ອມແພງເນາະ ຜັກປ້ອມ ຜັກບົ່ວ. ອັນນີ້ນັກຮຽນມາບົກໄດ້ຢູ່ສີ່ນານ. ດຽວ ໂອເຄເນາະທຸກຄົນ ຖືວ່າຈະໄດ້ຈົບຄລິບໄປພຽງເທົ່ານີ້ກ່ອນເນາະ. ຕອນແລງຂອງພັກຮຽນແລ້ວເນາະ ຕອນແລງກໍຈະໄດ້ອອກແຮງງານຊ່ວຍກັນໄປຢູ່ຫໍພັກ ຊອກຢູ່ຊອກກິນເນາະ. ດຽວຈະໄດ້ໄປເຮັດວຽກກ່ອນ ຈະໄດ້ປິດຄລິບໄວ້ພຽງເທົ່ານີ້ກ່ອນ ແຕ່ວ່າຄລິບນີ້ກໍໃຜມັກໃຜຊອບກໍກົດແຊກົດໄລເນາະ ກົດຖືກໃຈໃຫ້ແດ່ເດີ ເປັນກຳລັງໃຈໃນການເຮັດຄລິບຕໍ່ໆໄປ ເພາະວ່າຊ່ວງນີ້ບໍ່ໄດ້ເຮັດຄລິບຫຼາຍແດ່ ຊ່ວງໜຶ່ງກໍໂຈະໄປເປັນເດືອນເນາະ ບໍ່ໄດ້ເຮັດຄລິບ ບໍ່ໄດ້ເອົາຄລິບລົງ ຖືວ່າຕໍ່ໄປນີ້ກໍຈະໄດ້ເຮັດຄລິບລົງໄປເລື້ອຍໆເນາະ ກໍຕິດຕາມຊີວິດຂອງຄູເນາະ ຄູຫໍພັກເປັນແບບໃດກໍຈະຖ່າຍຄລິບໃຫ້ທຸກຄົນໄດ້ເບິ່ງເນາະ. ແຕ່ວ່າຄລິບນີ້ລາໄປກ່ອນ ບາຍບາຍທຸກຄົນ ສະບາຍດີ.